ບໍ່ເຫັນກັບ. ໂອ້ ໂອ້ ແລ່ນຟ້າວອີກແລ້ວ ຫຼັງແລກພີ່ນ້ອງ. ນັ້ນ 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 ໂອ້ ເຫັນແຕ່ກັບ. ໂອ້ ນີ້ກໍລັນເປົາອີກພີ່ນ້ອງເອີຍ. ວ່າແລ້ວລັນບໍ່ຖືກ ນີ້ ນັ້ນ. ເອົ້າ ຫຼັງນີ້ກໍບໍ່ຕິດພີ່ນ້ອງ. ໂອ້ ສາມຫຼັງ ເຫັນບໍ່? ອຸ້ຍ ພີ່ນ້ອງເອີຍ ຕຳກ້ອງຊ້ຳນີ້. ຫຼັງນີ້ກໍລັນບາດນີ້ນະ ກັບໄປໃສ? ເອົາອີກແລ້ວ ລັນບໍ່ຕິດອີກແລ້ວພີ່ນ້ອງ. ນັ້ນ ຫຼັງນີ້ກໍລັນອີກນີ້. ອໍ ສີ່ຫຼັງແລ້ວ ລັນຟຣີນະ. ໂອ້ ຫຼັງສຸດທ້າຍ ກໍກັບກັນນີ້ ເຕັ້ນມາຮອດຢູ່ພີ້ພີ່ນ້ອງເອີຍ ກໍຍັງບໍ່ຢູ່ອີກພີ່ນ້ອງ. ກັບວາງຢູ່ພຸ້ນ ອອກມາຮອດຢູ່ພີ້ ຫຼັງສຸດທ້າຍລະ. ທັກທາຍສະບາຍດີພີ່ນ້ອງ. ດຽວນີ້ບ່າວຈັນອອກມາດັກກັບນົກເດີ້ ມາຄົນດຽວພີ່ນ້ອງເອີຍ. ມາຈຸດເກົ່າ ໂອ້ ເຂົາໄຖດິນເບິດແລ້ວພີ່ນ້ອງເອີຍ ບໍ່ມີບ່ອນໄປເລີຍ. ຄິດວ່າຈະໄປຢູ່ທາງພຸ້ນ ເຂົ້າໄປທາງໃນແຫຼະ ແຕ່ເຂົາເຈົ້າໄຖດິນພີ່ນ້ອງເອີຍ. ໄປ ດຽວນີ້ບ່າວຈັນເລີ່ມຈະໃສ່ເຂົ້າໄປລະ ກໍມາບ່ອນເກົ່ານີ້ລະ ຫຼາຍລອບເຕີບ. ໝານບໍ່ໝານກໍຄອຍເບິ່ງນຳກັນເນາະ. ມື້ວານດັກແມງຈີຊອນໄດ້ປະມານ 10 ປາຍໂຕນີ້ລະພີ່ນ້ອງ. ໄປ ລຸຍນຳກັນກ່ອນພີ່ນ້ອງ. ໄປ ເຂົ້າໄປປ່າເລີຍ. ຊ່ວງນີ້ບໍ່ແມ່ນແນວອື່ນເດີ້ ນົກຫັ້ນບໍ່ຄ່ອຍລົງດິນພີ່ນ້ອງເອີຍ ເພາະວ່າມັນມີມົດມີແມງອັນນະ ອອກຈາກອັນນະ ປາຍໄມ້ຫັ້ນນະ ກະນົກຫັ້ນບໍ່ລົງດິນໃດ. ໂອ້ ນີ້ເຂົາໄຖມາ ມາຮອດຢູ່ພີ້ລະ. ນີ້ ກໍບໍ່ເປັນຫຍັງ ໄດ້ໃສ່ສ່ຳໃດກໍໃສ່ພີ່ນ້ອງ. ໂອ້ຍ ເນາະ. ໂອ້ ໂອ້ ພີ່ນ້ອງ ຍຸງບັກຫຼາຍໆ ຕາຍ ຄົນລະໃສ່ກັບຮ້ອນຢູ່ບໍ່ບາດນີ້ນະ. ອໍ ພີ່ນ້ອງ ຍຸງຫຼາຍແທ້ຍາຍວະ ຍຸງຄວາມຫຼາຍ. ໂອ້ ພີ່ນ້ອງ ຍຸງຫຼາຍ ຍຸງຫຼາຍ ບໍ່ໄຫວເດີ້ ໂອ້ ຍຸງຄວາມຫຼາຍຊູ. ໂອ້ຍ. ສະບາຍດີພີ່ນ້ອງ ບ່າວຈັນຂໍອະນຸຍາດໃສ່ກ່ອນ. ອ້າໂທ້ ຍຸງບັກຫຼາຍໆ ພີ່ນ້ອງເອີຍ ປານກັບຈະຫາມໄປແລ້ວພີ່ນ້ອງ ຂໍອະນຸຍາດໃສ່ກ່ອນເດີ້. ເປັນແນວໃດຈຶ່ງຄ່ອຍມາຢາມຕອນຍາມເຊົ້າພີ່ນ້ອງເອີຍ ຍຸງຫຼາຍໂພດ ຟ້າວໃສ່. ອູ້ ນີ້ ຈະຫາມໄປເລີຍພີ່ນ້ອງ ບໍ່ໄດ້ເດີ້. ໂອ້ ໂຕນີ້ໄປນະ ຍຸງຫຼາຍ ຍຸງຫຼາຍ ຂໍອະນຸຍາດໃສ່ກ່ອນພີ່ນ້ອງ. ທັກທາຍສະບາຍດີພີ່ນ້ອງ ຫຼັງຈາກໃສ່ກັບເຮົາກໍໝົດແລ້ວເດີ້ພີ່ນ້ອງເອີຍ. ໂອ້ ບໍ່ໄຫວພີ່ນ້ອງເອີຍ ຍຸງຫຼາຍ ຫຼາຍ ຫຼາຍແທ້ຫຼາຍວ່າ ປານກັບຈະຫາມໄປເລີຍແຫຼະພີ່ນ້ອງເອີຍ. ຟ້າວໃສ່ ໃສ່ຢູ່ ໃສ່ກະ ໃສ່ກະເຈກກະຈາຍ ໃສ່ສຸໃສ່ສະໄປແລ້ວພີ່ນ້ອງເອີຍ. ຈັກໝານບໍ່ໝານກໍມາລຸ້ນກັນຕອນຍາມເດີ້. ນີ້ ຫຼັງນີ້ກໍເປັນຫຼັງສຸດທ້າຍນີ້ ເຫັນບໍ່ ໃສ່ຢູ່ນີ້ແຫຼະພີ່ນ້ອງ. ອັນນີ້ຫຼັງສຸດທ້າຍພີ່ນ້ອງເອີຍ ມັນຈັ່ງມາລຸ້ນນຳກັນພີ່ນ້ອງເອີຍເນາະ. ໝານວ່າກໍຕອນປະມານ 12 ໂມງ ຫຼືວ່າ 1 ໂມງ 2 ໂມງ ກໍວ່າກັນໄປຈັ່ງຊີ້ລະພີ່ນ້ອງເອີຍ. ທັນຍາມໃດກໍຈັ່ງຈະອອກມາຍາມນັ້ນ. ເອົາ ບາຍບາຍ ຕອນນີ້ນະ ຂໍກັບເຮືອນກ່ອນ. ໂອ້ ບໍ່ໄຫວ ຄັນໝົດພີ່ນ້ອງເອີຍ ຍຸງຫຼາຍແທ້ຫຼາຍ. ຕ້ອງ ບາດໜ້າຈະມາຕ້ອງໄດ້ກັນເດີ້ພີ່ນ້ອງ ກັນໜ້າ ກັນໜ້າ ກັນແຂນ ກັນຂາໝົດນີ້ ເບິ່ງແມ. ໂອ້ຍ ເມື່ອນະ ຫຼາຍຂະໜາດ. ເອົ້າ ພໍ້ກັນຕອນຍາມເລີຍ. ເອົ້າ ທັກທາຍສະບາຍດີພີ່ນ້ອງ ຕອນນີ້ເວລາກະພໍດີ 1 ໂມງ ບ່າວຈັນຈະພາພີ່ນ້ອງມາຢາມ ກັບນົກເດີພີ່ນ້ອງເອີຍ. ໄປ ທາງກໍເລີຍກໍຍ່າງໆອອກມາແລ້ວແຫຼະ ດຽວນີ້ກໍ ໂອ້ ມື້ນີ້ນີ້ແດດກໍບໍ່ຄ່ອຍແຮງປານໃດ ແຕ່ວ່າມີລົມແບບໄວໆ ໄວໆ ໜ້ອຍໜຶ່ງ. ອັນນີ້ເຂົາເຈົ້າປູກມັນຕົ້ນບາດໜ້າໃຫຍ່ມາ ເຮົາຈະມາຕໍ່ນົກຂຸມເບິ່ງກ່ອນພີ່ນ້ອງເນາະ. ໄປ ທາງກໍມັນນີ້ ລົງໄປຢູ່ນີ້ແຫຼະພີ່ນ້ອງເອີຍ ຢາກອອກໄປ ຝົນກໍຢາກຕົກແດ່ເດ້ ພວກຊ່ວງນີ້ ໂອ້ ຍຸງຫຼາຍຂະໜາດພີ່ນ້ອງເອີຍ. ຕອນເມື່ອກີ້ໃສ່ ຟ້າວໃສ່ ຈັກມັນຊິຖືກບໍ່ຖືກ ແລ້ວຊິໝານບໍ່ໝານກໍບໍ່ຮູ້ແຫຼະພີ່ນ້ອງເອີຍ. ອັນຍຸງເນາະ ບໍ່ໃຫ້ວ່າພີ່ນ້ອງ ໂອ້ ຕາຍເລີຍພີ່ນ້ອງເອີຍ. ເປັນຈັ່ງໃດກໍຈັ່ງຕິດຕາມເບິ່ງນຳກັນເນາະ ໝານບໍ່ໝານກໍເນາະພີ່ນ້ອງເນາະ ເບິ່ງນຳກັນ. ນີ້ຍ່າງເມືອແລ້ວພີ່ນ້ອງ. ໝານບໍ່ໝານກໍຝາກກຳລັງໃຈໄດ້ເດີ. ກໍເບິ່ງຕົວຈິງ ບາງເທື່ອກໍຫາຊຸດນີ້ກໍເປັນຮອບສຸດທ້າຍບໍ ຂອງການດັກນົກນະ ກໍຈະໄດ້ຫາວິທີໃໝ່ໄດ້ພີ່ນ້ອງເອີຍ ເພາະວ່າຍຸງມັນຫຼາຍໂພດ. ໂອ້ ໃສ່ ບໍ່ມີເຄື່ອງກັນນະບໍ່ໄດ້ ຍຸງມັນຫຼາຍແບບນີ້ນີ້ ໂອ້ ລຳຄານ ກັດໝົດໜ້ານະ ແປວໝົດເລີຍ. ໄປເບິ່ງນຳກັນພີ່ນ້ອງ ຂຶ້ນມາຮອດເຂົ້າປ່າແລ້ວບັດນີ້ນະ. ເຫັນບໍ່ ບ່າວຈັນວ່າລະ ເຂົາເຈົ້າດຸດໝົດແລ້ວພີ່ນ້ອງເອີຍ. ນີ້ ແຕ່ກີ້ບ່າວຈັນກໍຍັງມາໃສ່ກັບໜູກັບນົກຫັ້ນເດ້. ນີ້ ເຂົາດຸດອ້ອມໝົດ. ມື້ນີ້ນະເປັນ ທີ່ວ່າເປັນມື້ນະ ວັນສິນ ເຂົາເຈົ້າບໍ່ມາດຸດ ແລ້ວບໍ່ມາເອົາດິນຢູ່ຄອງນີ້ນະ. ນີ້ ໜ້າຈະແມ່ນຕາມຄອງນີ້ກໍເຂົາຈະເອົາດິນໝົດພີ່ນ້ອງ. ເຂົາໄຖມາໝົດແລ້ວພີ່ນ້ອງ. ໄປ ບໍ່ເວົ້າຫຍັງແລ້ວ ບໍ່ເວົ້າຫຼາຍຢາຍຫ່າງພີ່ນະ ໄປເບິ່ງກັບດັກກ່ອນ ຢາມນຳກັນ. ໝານເດີ ໝານເດີ ພໍໄດ້ຢູ່ໄດ້ກິນແດ່ ພໍໄດ້ປີ້ງແດ່ເດີ ຂໍໃຫ້ໝານໆແດ່ເດີ. ໄປ ລຸ້ນໄປຍາວໆກັບບ່າວຈັນເດີ. ໝານບໍ່ໝານກໍ ໂອ້ ຫຼັງນີ້ເບິ່ງໄປກໍເຫັນແລ້ວພີ່ນ້ອງເອີຍ ແຕ່ວ່າກັບບໍ່ເຫັນໃດ໋. ບ່າວຈັນໃສ່ຢູ່ໃນຫັ້ນ ແຕ່ບໍ່ເຫັນກັບນີ້ ຂາວໆໄປເດ້. ໄປທາງນີ້ກ່ອນພີ່ນ້ອງ. ແຕ່ກີ້ນີ້ບ່ອນນີ້ກໍໃສ່ ແຕ່ວ່າດຽວນີ້ນີ້ມັນແປນພຸ້ນລະ ບ່າວຈັນບໍ່ໃສ່. ເບິ່ງໄປຫຼັງນີ້ເບິ່ງ ໝານບໍ່? ສ່ວນຫຼາຍມັກຖືກແມງກະປອມນະພີ່ນ້ອງເອີຍ. ຫຼັງນີ້ກໍລັ່ນໄດ໋ ແຕ່ບໍ່ເຫັນກັບ. ໂອ້ ໂອ້ ແລ່ນຟ້າວອີກແລ້ວ ຫຼັງແລກພີ່ນ້ອງ. ນັ້ນ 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 ໂອ້ ເຫັນແຕ່ກັບເວີຍ ບໍ່ເຫັນນົກ. ແລ່ນຟ້າວແລ້ວ ຂໍອະນຸຍາດເກັບກ່ອນເດີພີ່ນ້ອງ. ຢູ່ປ່າຢູ່ພູພຸ້ນດຽວກໍຈັ່ງຊີ້ແຫຼະ ເຂົ້າປ່າກໍບັນຍາກາດກໍແນວໜຶ່ງ ມັນເຢັນສຳບາຍແດ່. ໄປທາງພີ້ແຫຼະ ຈະໄດ້ຄ່ອຍຍາມໆໄປນຳກັນພີ່ນ້ອງ ຄ່ອຍໆເອົາ ມັກຫຼົງກັບໄດ໋ເນາະ. ຢູ່ຫັ້ນນະ ຢູ່ຫັ້ນລັ່ນນະ ຢູ່ຫັ້ນກໍລັ່ນໄດ໋ ບ່າວຈັນເບິ່ງມາ ແຕ່ວ່າຈະມາທາງພຸ້ນມັນມາບໍ່ໄດ້ ຕ້ອງໄດ້ມາທາງພີ້. ໂອ້ ໂອ້ ນີ້ກໍລັ່ນເປົ່າອີກພີ່ນ້ອງເອີຍ. ວ່າແລ້ວລັ່ນບໍ່ຖືກ ນີ້ ນັ້ນ ສອງຫຼັງແລ້ວພີ່ນ້ອງ ລັ່ນຟຣີນະ. ມື້ນີ້ບໍ່ຈັກວ່າຈະເປັນຈັ່ງໃດເດີ ລັ່ນເປົ່າສອງຫຼັງແລ້ວແພ້. ຫຼັງແລກກໍລັ່ນ ຫຼັງທີສອງກໍລັ່ນ. ເອົາ ເກັບກ່ອນພີ່ນ້ອງ. ໄປເບິ່ງຫຼັງທີສາມບາດນີ້ນະ. ໂອ້ ຫຼັງຕໍ່ໄປ ຫຼັງຕໍ່ໄປ. ແຕ່ບ່ອນນີ້ນີ້ ບ່າວຈັນມາຫຼາຍເທື່ອແລ້ວ ແຕ່ນົກກໍອາດຈະຮູ້ໜ້ອຍໜຶ່ງຫັ້ນນະພີ່ນ້ອງ. ຫຼັງນີ້ເດີ. ໂອ້ ຫຼັງນັ້ນກໍຄືວ່າກັບບໍ່ເຫັນເວີຍ ລັ່ນບໍ່ລະ ຕິດບໍ່ລະ? ເອົ້າ ຫຼັງນີ້ກໍບໍ່ຕິດພີ່ນ້ອງ. ໂອ້ ສາມຫຼັງ ເຫັນບໍ່? ອຸ້ຍ ພີ່ນ້ອງເອີຍ ຕຳກ້ອງຊ້ຳນີ້. ຫຼັງນີ້ກໍບໍ່ຕິດ ເອົາບໍ່ຢູ່ພີ່ນ້ອງເອີຍ. ສາມຫຼັງລຽງ ເສຍດາຍເນາະ. ໂອ້ ມື້ນີ້ນະ ໄປເບິ່ງຕໍ່ໄປ. ບ້າ ຈັກແມ່ນຫຍັງລັ່ນບໍ່ ລັ່ນຟ້າວແບບນີ້ເນາະພີ່ນ້ອງ. ເອົາໄປເອົາມາລັ່ນບໍ່ຖືກ. ໂອ້ຍ ໄປທາງນີ້ບໍ່? ສາມຫຼັງກໍລັ່ນ. ຫຼັງນີ້ສະພັດບໍ່ລັ່ນ ຫຼັງນີ້ນະ ຢູ່ໄວ້ຄືເກົ່າ. ເກັບກ່ອນ. ນັ້ນ ຫຼັງນີ້ຍັງຢູ່ພີ່ນ້ອງ. ໄປ ລອດຍຸມລອດເຄືອໄປນຳກັນ. ມາທາງນີ້ ຫຼັງນີ້ກໍບໍ່ລັ່ນ ນັ້ນ ຍັງຢູ່ຄືເກົ່າ ຫຼັງນີ້ກໍໄດ້. ໂອ້ ນົກບໍ່ມາບໍ່ທາງນີ້ນະ ພີ່ນ້ອງ. ເບິ່ງຄືຊິມີນົກກົດມາລົງນີ້ນະ ແບບນີ້ນະ. ນົກກົດມື້ເຊົ້ານະ ບ່າວຈັນໃສ່ນີ້ຍັງຮ້ອງຢູ່ເດີ ສອງໂຕເດີ ສອງໂຕສາມໂຕຢູ່ໃນຫັ້ນ ປືດໆໆໆຢູ່. ໄປຕໍ່ພີ່ນ້ອງເອີຍ ໄປຢາມຫ້າຫຼັງແລ້ວເດີ ຍັງບໍ່ໄດ້ມີໝານຈັກໂຕເທື່ອເດີພີ່ນ້ອງ. ໂອ້ ຫຼັງນີ້ກໍລັ່ນບາດນີ້ນະ ກັບໄປໃສ ເອົາອີກແລ້ວ ລັ່ນບໍ່ຕິດອີກແລ້ວພີ່ນ້ອງ. ນັ້ນ ຫຼັງນີ້ກໍລັ່ນອີກນີ້. ອໍ ສີ່ຫຼັງແລ້ວ ລັ່ນຟຣີນະ. ໂອ້ ແມ່ນຫຍັງມາລັ່ນວະ ຄືວ່າ ກັບແລ່ນສະແລ່ນຊາຍພີ່ນ້ອງເອີຍ ແລ້ວບໍ່ຖືກ. ໂອ້ ເກັບກ່ອນ ເກັບ. ໂອ້ ເປັນຈັ່ງຊີ້ຈະໄດ້ກິນຢູ່ບໍ່ແບບນີ້ນະ? ຫຼັງນີ້ບໍ່ລັ່ນ ຫຼັງກາງ ຢູ່ກາງແຈ້ງນີ້ນະ ນະ ເກັບກ່ອນ. ໂອ້ ສູເປັນແນວໃດວະບາດນີ້ນະ? ລັ່ນສະລັ່ນຊາຍ ລັ່ນບໍ່ຕິດ. ດຽວນັ້ນກໍບໍ່ລັ່ນ ກໍປະມານສອງສາມຫຼັງ. ຊຸດກ່ອນບໍ່ທັນໄດ້ນົກກົດນະ. ໂອ້ ຊຸດນີ້ເນາະ ບໍ່ມາແລ້ວບ່ອນນີ້ນະ ພີ່ນ້ອງ. ແຕ່ວ່າກັບລັ່ນເດີນີ້ກໍ ໂອ້ ບໍ່ລັ່ນ ຢູ່ຄືເກົ່າ. ຊຸດກ່ອນບ່ອນນີ້ຫັ້ນໄດ້ນົກກົດບ່ອນນີ້ນະ ແຕ່ຮອບນີ້ມັນບໍ່ມາລະ. ກີ້ນະ ຕອນຊອຍມັນນັ່ນຢູ່ໃນຫັ້ນນະ ມັນຈະເຂົ້າກັບດັກເຮົາບໍ່? ສະແດງວ່າມັນສະຫຼາດລະ. ຕໍ່ໄປ ຕໍ່ໄປພີ່ນ້ອງເອີຍ ກັບນີ້ຍັງຫຼາຍຫຼັງຢູ່ ແຕ່ວ່າຈະມີຄວາມໝານມາຝາກມາຕ້ອນກັນບໍ່ພີ່ນ້ອງ ກໍບໍ່ຮູ້ແລ້ວເນາະ. ຫຼັງນີ້ບໍ່ລັ່ນ ນີ້ ຫຼັງນີ້ຢູ່ຄືເກົ່າ. ໂອ້ຍ ເຫຍື່ອກໍຍັງດີໄວ້ຫຼັງນີ້ພີ່ນ້ອງ. ໂອ້ ມື້ນີ້ເປັນຈັ່ງໃດ ຄືວ່າມິດອິມຊິມເລີຍ. ຂະໜາດວ່າຢູ່ປ່າກໍຍັງຮ້ອນໆຢູ່ພີ່ນ້ອງ. ຫຼັງນັ້ນກໍໄປເອົາຢູ່ນີ້ກ່ອນ. ຫຼັງນີ້ບໍ່ລັ່ນ ຢູ່ຄືເກົ່າຫຼັງນີ້ນະ. ນີ້ ສ່ວນຫຼາຍແມ່ນມົດສຸ້ມ ເຫັນບໍ່ນີ້ ເຕັມພີ່ນ້ອງເອີຍ. ນົກກໍບໍ່ກ້າລົງດອກແບບນີ້ນະ. ໂອ້ ມື້ນີ້ນີ້ຈະຫຸ້ມຄາຢູ່ບໍ່ພີ່ນ້ອງ? ຄາຍຸງກັດອັນນ່າ ເຂົ້າປ່ານີ້ກໍໄດ້ ບໍ່ແມ່ນທຳມະດາ. ຍຸງກັດເອົາແທ້ວ່າ. ຫຼັງນີ້ກໍບໍ່ລັ່ນ. ໂອ້ ພີ່ນ້ອງເອີຍ ບໍ່ໝັ້ນໃຈແລ້ວມື້ນີ້ນະ. ບໍ່ວ່າບໍ່ ຊິບໍ່ໝານນີ້ ບໍ່ໝັ້ນໃຈແລ້ວພີ່ນ້ອງເອີຍ ມື້ນີ້ນີ້. ມື້ນີ້ນີ້ ໂອ້ ນີ້ຫຼັງນີ້ກໍຢູ່ຊື່ໆ ບາດນີ້ນີ້ ຫຼັງນີ້ກໍບໍ່ລັ່ນ. ອ້າ ນົກກົດໄປທາງໃດວະ? ໂອ້ ກັບເຮົາກໍຍັງບໍ່ເຫຼືອກີ່ຫຼັງແລ້ວພີ່ນ້ອງ. ນົກນ້ອຍກໍບໍ່ຖືກຊ້ຳພີ່ນ້ອງເອີຍ ມື້ນີ້. ຢູ່ໃນນີ້ຫຼັງໜຶ່ງເນາະ ຕັດໄມ້ຖິ້ມໄວ້. ຢູ່ນີ້ຫຼັງໜຶ່ງ ບໍ່ລັ່ນ ຢູ່ນີ້ກໍໄດ້ ມາທາງນີ້ສະພັດບໍ່ລັ່ນອີກ. ເອົ້າ ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ ມາເຂົ້າປ່າເຂົ້າພູເອົາບັນຍາກາດນຳກັນ. ນີ້ ຫຼັງນີ້ກໍບໍ່ລັ່ນ ເຫັນບໍ່? ຫຼັງນີ້ກໍຢູ່ຊື່ໆຢູ່. ອໍ ໄປຕໍ່ ໄປຕໍ່. ໂອ້ ມາຢູ່ໃນສະພັດບໍ່ລັ່ນເວີຍ ກັບນະ. ຫຼັງນີ້ກໍຢູ່ຄືເກົ່າເດ້. ເອົ້າ ເອົາ ຈັນເກັບຫຼັງນີ້ກ່ອນ ຫຼັງໃດຖືກຈຶ່ງຈະຖ່າຍເດີບາດນີ້ນະ. ມັນບໍ່ລັ່ນຫຼາຍຫຼັງແລ້ວພີ່ນ້ອງເອີຍ. ຂໍອະນຸຍາດເກັບຫຼັງນີ້ກ່ອນເດີ. ມາຮອດຫຼັງສຸດທ້າຍ ກໍກັບກັນນີ້ ເຕັ້ນມາຮອດຢູ່ພີ້ພີ່ນ້ອງເອີຍ ກໍຍັງບໍ່ຢູ່ອີກພີ່ນ້ອງ. ກັບວາງຢູ່ພຸ້ນ ອອກມາຮອດຢູ່ພີ້ ຫຼັງສຸດທ້າຍລະ ໝົດ. ບ່າວຈັນກໍ ເອົາ ພີ່ນ້ອງເອີຍ. ສະບາຍດີພີ່ນ້ອງ ມາສະຫຼຸບຜົນງານເລີຍພີ່ນ້ອງເອີຍ. ມື້ນີ້ນະ ບ່າວຈັນກະຍອມ ບໍ່ໝານຈັກແຕ້ມ ລັ່ນໄປປະມານເຈັດແປດຫຼັງ ລັ່ນຟາວນະ ລັ່ນຟາວຫຼິ້ນຟຣີກະໄດ້ ເຫຼືອນັ້ນກະບໍ່ລັ່ນ ເຫຼືອນັ້ນກະມົດສົ້ມກະຕອມແດ່ ຈັກເປັນຫຍັງບໍ່ຮູ້ພີ່ນ້ອງ ມັນລັ່ນບໍ່ຕິດເລີຍ ຈົນຮອດຫຼັງສຸດທ້າຍກະລັ່ນບໍ່ຕິດ. ຈັກແມ່ນຫຍັງມາລັ່ນກະບໍ່ຈັກ ນົກລັ່ນ ຫຼືວ່າແມ່ນສັດຫຍັງມາລັ່ນກະບໍ່ຈັກ ບໍ່ໝານຈັກແຕ້ມມື້ນີ້ນະ ມີແຕ່ຄັ້ງດຽວເດີລະພີ່ນ້ອງ ຜິດພາດ ແລ້ວກະບ່າວຈັນຜິດຫວັງ ດັກນົກຮອບນີ້ເດີ ບໍ່ໝານບໍ່ເຂົ້າເລີຍ. ແຕ່ບ່າວຈັນເນື່ອງຈາກວ່າບໍ່ທ່ຽງ ມື້ນີ້ນະ ບ່າວຈັນກະບໍ່ຮູ້ວ່າມື້ 15 ຄ່ຳນະ 15 ຄ່ຳ ຈະແມ່ນສັດຫັ້ນມັນສະຫຼາດບໍ່ ຈັ່ງໃດບໍ່ ລະບໍ່ເຂົ້າໃຈພີ່ນ້ອງເອີຍ. ແຕ່ກະບໍ່ເປັນຫຍັງເນາະ ຝາກເປັນກຳລັງໃຈ ຝາກຕິດຕາມແດ່ເດີ ບໍ່ໝານກະຢ່າວ່າກັນເນາະ ຫາກິນຫາຢູ່ຈັ່ງຊີ້ລະ ມື້ໝານ ມື້ບໍ່ໝານ ສະຫຼັບສັບປ່ຽນກັນໄປຈັ່ງຊີ້ລະ ບາງມື້ກະໄດ້ ບາງມື້ກະບໍ່ໄດ້ຫັ້ນນະ. ແຕ່ຮອບນີ້ກະບໍ່ໄດ້ ກະບ່າວຈັນກະບໍ່ເປັນຫຍັງ ເອົາບາດໜ້າ. ໂອ້ ມື້ເຊົ້າກະຍຸງຕອມໆ ຍຸງຫຼາຍຂະໜາດເລີຍພີ່ນ້ອງເອີຍ. ເອົາ ຂອບໃຈ ພໍ້ກັນໃນຄລິບຕໍ່ໄປ ເບິ່ງແລ້ວກະຝາກໄລ ຝາກແຊ ຝາກຕິດຕາມໃຫ້ແດ່. ບາຍບາຍ ພໍ້ກັນຄລິບໜ້າພີ່ນ້ອງ. ໄປກ່ອນພີ່ນ້ອງເອີຍ ສະຫວັດດີຄັບພີ່ນ້ອງ. ເບິ່ງແມ ຟ້າມືດອຶມຄຶມຢູ່ປາຍໄມ້ສີຂຽວໆ ເພິ່ນພີ່ນ້ອງເອີຍ. ທ້ອງຟ້ານະ ເລີ່ມຈະຝົນແລ້ວພີ່ນ້ອງເອີຍ ຢູ່ນີ້ເຂົາດຸດມັນເລີຍ ເບິ່ງແມ ເປັນຄອງບັກເລິກໆ ພີ່ນ້ອງເອີຍ ເຫັນບໍ່? ອອກໄປທາງກະເປັນທາງໃຫຍ່ນີ້ ເຮືອນທາງນັ້ນນະເປັນທາງໃຫຍ່ ເສັ້ນທາງໃຫຍ່ແລ້ວນີ້. ເບິ່ງໂລດ ແຕ່ກີ້ເປັນປ່າເປັນເຂົາ ເປັນໜອງ ກອງຊຸມກໍເດື່ອນີ້ນະ ດຽວນີ້ນະ ໂອ້ ພີ່ນ້ອງ ເຂົາມາຈົກເອົາດິນ ໝົດກ້ຽງແຊະເລີຍນີ້. ດຽວນີ້ກະເຂົາໄຖ ດຽວນີ້ເຂົາຈະດຸດໄປ ບາດໜ້າຊິບໍ່ມີແລ້ວ ບ່ອນນີ້ ບ່ອນບ່າວຈັນທີ່ວ່າມາດັກນົກນີ້ນະ ເລີ່ມຊິໝົດລະ.